ສະບາຍດີເດີພີ່ນ້ອງເນາະ ສະບາຍດີພີ່ນ້ອງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນ ຄືເກົ່າຄືເດີມພີ່ນ້ອງເນາະ ສະບາຍດີແຫຼະ. ມື້ນີ້ກໍເລີ່ມມີເຫື່ອມີແຮງມາແລ້ວ ຫຼັງຈາກມື້ວານນີ້ເຮົາໄດ້ໄປສົ່ງທ້າວພໍ່ເນາະພີ່ນ້ອງເນາະ ເຮົາໄດ້ໄປສົ່ງທ້າວພໍ່ຢູ່ປ່າຊ້າ ຫຼືວ່າໄປຈູດຖິ້ມຫັ້ນແຫຼະ ຄວາມໝາຍນະພີ່ນ້ອງ ຄວາມໝາຍຄືເອົາໄປຈູດຖິ້ມ ຕາຍແລ້ວກໍໄປຈູດຖິ້ມ ຄົນເຮົານະ ມັນບໍ່ມີຫຍັງຊິອັນນັ້ນດອກ. ເວົ້າອີ່ຫຼີເຂົ້າໃຈໂລກວ່າ ສັງຂານນະມັນບໍ່ທ່ຽງ ສັງຂານນະມັນບໍ່ແນ່ນອນເນາະ ສິ່ງຂອງຄືກັນ ມັນບໍ່ແນ່ບໍ່ນອນ ເງິນທອງກອງກຳແກ້ວຄືກັນ ມັນເປັນສິ່ງບໍ່ແນ່ນອນ ແຕ່ລະຢ່າງນະ ແມ້ແຕ່ຕົວຂອງເຮົາເອງນີ້ ກໍຍັງບໍ່ແມ່ນຕົວຂອງເຮົາເອງ ສຸດທ້າຍເຮົາກໍຕ້ອງລ່ວງໂລຍຫຼົ່ນຕາມການເວລາ ຕາມອາຍຸສັງຂານ. ກະສະບາຍດີອີກຄັ້ງໜຶ່ງເດີພີ່ນ້ອງເນາະ ກະອັນທາງເບົາອີ່ຫຼີຕອນນີ້ພີ່ນ້ອງເນາະ ໄດ້ຮັບກະແສສັງຄົມຫຼາຍພີ່ນ້ອງເອີຍເນາະ ບໍ່ວ່າຊິເປັນທາງເຟສບຸກ ຢູທູບເນາະ ກໍຄືຫຼັງຈາກທີ່ເບົາອີ່ຫຼີກັບຄອບຄົວນີ້ ຝາກຕິດຕາມເບົາໂອລິແດ່ເດີພີ່ນ້ອງເບິດສູ່ຜູ້ສູ່ຄົນ ໄດ້ເຜົາລົດຄັນໜຶ່ງໄປໃຫ້ພໍ່. ກ່ອນອື່ນກໍຂໍເກີ່ນໄວ້ກ່ອນເດີພີ່ນ້ອງເນາະ ລົດຄັນນັ້ນນະ ມັນບໍ່ແມ່ນລົດທີ່ວ່າທີ່ມີລາຄາສູງວ່າຊັ້ນຊະ ຢ່າງເກັ່ງກໍມັນຊິຢູ່ຫວ່າງ 4-5 ໝື່ນບາດນີ້ແຫຼະ ຢ່າງເກັ່ງນະ ເພາະວ່າມັນເປັນເກົ່າແລ້ວ ແລ້ວມັນກໍຄ່ອນຂ້າງຈະເພດຸແດ່ພີ່ນ້ອງເນາະ ເພດຸແດ່ ເພດຸແດ່ລົດຄັນນັ້ນນະ ແລະອີກຢ່າງນະ ມັນເປັນລົດຂອງທ້າວພໍ່ເອງ ລະລາວຢາກໄດ້ເຮົາກໍໃຫ້ລາວ ມັນເປັນ ເວົ້າງ່າຍໆຊະ ຂອງທີ່ເພິ່ນຂໍ ສິ່ງທີ່ເຮົາໃຫ້ໄດ້ ເຮົາໃຫ້ໄດ້ ຖ້າສົມມຸດວ່າເພິ່ນຂໍແນວເຮົາໃຫ້ບໍ່ໄດ້ນີ້ ເຮົາກໍໃຫ້ບໍ່ໄດ້ຄືກັນເນາະ. ເພິ່ນຮັກເຮົາ ເຮົາຮັກເພິ່ນ ຕອນຍັງມີຊີວິດນະພີ່ນ້ອງເນາະ. ຕອນນີ້ລະ ເພິ່ນຈາກໄປແລ້ວລະ ເພິ່ນກໍເຊົາຮັກກັນລະເດ້ ເຊົາຮັກລູກຮັກເມຍລະ ເພິ່ນຢາກໄດ້ຂອງເພິ່ນໄປສ່ຳນັ້ນ ພາສາສ່ຳນັ້ນ ເຮົາຊິຂີ້ຖີ່ບໍ່ຊະພີ່ນ້ອງ ຂີ້ຖີ່ບໍ່ໄດ້ ເຮົາກໍໃຫ້ເພິ່ນຊະ ເອົາໄວ້ກໍບໍ່ຈັກຄວາມໃຊ້ພີ່ນ້ອງເອີຍເນາະ. ຫຼຽວເຫັນເບົາຫຼີກໍຢາກໄຫ້ແລ້ວ ຫຼຽວເຫັນລົດຫັ້ນນະ ໃຄແນ່ແຕ່ເປັນໄປຈູດໄວ້ຢູ່ປ່າຊ້າ. ຖ້າເຮົາແຈກແລ້ວແຈກຫຍັງ ຫວຽດຢາກເອົາໄປຂາຍກໍແລ້ວແຕ່ຫວຽດບາດນີ້ ເຮົາມີຄວາມເຊື່ອວ່າມັນໄດ້ເນາະພີ່ນ້ອງ. ກໍຄືຕ້ອງບອກແບບນີ້ກ່ອນເລີຍວ່າ ທາງຄອບຄົວ ທາງເບົາຫຼີເອງນີ້ ກໍໄດ້ຖາມນັກປາດອາຈານເນາະ ຄູບາອາຈານພາຍໃນບ້ານເຂດບ້ານຄືກັນ ວ່າເຮັດຈັ່ງໃດມັນຊິໄດ້ ຖ້າເຜົາໃຫ້ນະ ມັນສາມາດໄດ້ບໍ່? ກໍເລີຍແບບວ່າ ອັນທາງຜູ້ເພິ່ນບວດເນາະ ຜູ້ເພິ່ນບວດ ແລ້ວກໍຜູ້ເພິ່ນເຄີຍບວດເປັນຄູບາອາຈານ ເພິ່ນກໍເລີຍບອກວ່າ ຖ້າເອົາໄປສູດໃຫ້ແລ້ວ ໄປສູດໃຫ້ແລ້ວກໍເຜົາເລີຍ ກໍໄດ້ຄືກັນ. ຈັກຊິໃຫ້ເຮົາເຊື່ອໃຜເນາະພີ່ນ້ອງເນາະ ເຮົາກໍທຳຕາມເພິ່ນບອກເນາະ ແລ້ວກໍຕາມຄວາມຕັ້ງໃຈຂອງອັນນັ້ນ ຂອງຜູ້ເພິ່ນເສຍຊີວິດຫັ້ນ ຂອງທ້າວພໍ່ເນາະ ແລ້ວກໍເປັນຄວາມສະບາຍໃຈຂອງເຮົາເອງພ້ອມ. ສິ່ງທີ່ມັນບໍ່ໄດ້ມີມູນລະຄ່າຫຼາຍຮ້ອຍລ້ານ ຄັນເຮົາເກັບໄວ້ໃຊ້ເອງ ຫຼືວ່າໄປຂາຍເອົາເງິນ ເບົາອີ່ຫຼີເຊື່ອວ່າຈິດໃຈເຮົານີ້ຊິຢູ່ບໍ່ປົກກະຕິເລີຍ ໃນເມື່ອເຮົາບໍ່ໄດ້ທຳຕາມຄຳເວົ້າຂອງເພິ່ນ ທັງທີ່ເຮົາທຳໄດ້ຢູ່. ບາງຄົນວ່າ ຖ້າລາວສັ່ງຈູດເຮືອນຈູດຊານເດ ຊິຈູດໃຫ້ບໍ່? ຈູດແລ້ວ ຄັນເປັນເຮືອນລາວຜູ້ດຽວ ແຕ່ວ່າສິ່ງທີ່ເຮົາໃຫ້ບໍ່ໄດ້ ເຮົາກໍບໍ່ໃຫ້. ຄັນລາວສັ່ງປານນັ້ນ ສະແດງວ່າລາວບໍ່ແພງເຮົາຄືກັນ ເຮົາກໍບໍ່ໃຫ້ ຄັນລາວສັ່ງປານນັ້ນ. ອັນນີ້ລາວສັ່ງຂອງສ່ຳນີ້ຫັ້ນນະ ຂອງສ່ຳນີ້ ສິ່ງທີ່ເຮົາໃຫ້ໄດ້ ສິ່ງທີ່ເຮົາຊິບໍ່ໃຊ້ຢູ່ແລ້ວ ເຮົາບໍ່ໄດ້ຄິດຢາກໃຊ້ຢູ່ແລ້ວເນາະ ເຮົາກໍໃຫ້ໄດ້ສິ່ງນີ້ເນາະ. ແລະ FC ທັງຢູທູບ ທັງເຟສບຸກ ກໍດຣາມາເຕັມເລີຍເນາະ. ຈັ່ງໃດກໍເຮົາກໍຄິດເຫັນໃຈໄດ໋ ທັງ FC ເບິດສູ່ຜູ້ສູ່ຄົນ ຄິດເຫັນໃຈວ່າ ສິ່ງທີ່ເພິ່ນເຊື່ອກັບສິ່ງທີ່ເຮົາເຊື່ອນະ ມັນອາດຊິຕ່າງກັນແດ່. ເພິ່ນວ່າເຄນເຂົ້າວັດນະໄດ້ຂີ່ ລະຈູດໃຫ້ແບບນັ້ນ ສູດໃຫ້ ລະຈູດໃຫ້ແບບນັ້ນນະບໍ່ໄດ້. ອັນນີ້ມັນເປັນຄວາມເຊື່ອຂອງບຸກຄົນຕ່າງໆ ແຕ່ລະຄົນ ມັນແຕກອອກເປັນຫຼາຍຂະແໜງ ພີ່ນ້ອງເນາະ ຄວາມເຊື່ອກັນ. ຄົນເຮົານະ ມັນຫຼາຍຄົນຫຼາຍຄິດໄດ໋ ພີ່ນ້ອງເອີຍ ຕ້ອງເຄົາລົບເຊິ່ງກັນແລະກັນ. ການໃຫ້ກຽດກັນເປັນສິ່ງທີ່ດີທີ່ສຸດໃນໂລກມະນຸດເຮົາ. ເບົາອີ່ຫຼີຊິເລົ່າສູ່ຟັງ ເບົາອີ່ຫຼີກໍເລື່ອນໄປເຫັນຄລິບຄລິບໜຶ່ງຂອງຄົນຕ່າງປະເທດເນາະ ເພິ່ນຊິເອົາແຜ່ນອີ່ຫຍັງຈັກຢ່າງນີ້ມາໃສ່ສົບເປັນວົງວາງໃຫຍ່ໆເລີຍ. ເພິ່ນເຊື່ອວ່າມັນເປັນອີ່ຫຍັງຈັກຢ່າງນີ້ແຫຼະ ເພິ່ນຈຶ່ງໃສ່ ທັງທີ່ຈິງມັນບໍ່ສົມຄວນໃສ່ ແລ້ວກໍມັນບໍ່ສົມຄວນຊິໃສ່ ແຕ່ວ່າເພິ່ນມີຄວາມເຊື່ອແບບນັ້ນ ແລ້ວກໍເພິ່ນໄດ້ກະທຳແບບນັ້ນ ມັນເປັນສິ່ງທີ່ດີສຳລັບເພິ່ນ ກໍເພິ່ນກະທຳ. ແລ້ວກໍມີອີກເນາະພີ່ນ້ອງເນາະ ຕ້ອງຂໍອະນຸຍາດນີ້ກໍໄດ້ ເປັນຄົນຊົນເຜົ່າໜຶ່ງ ເອົາທອງເຫຼືອງມາກ່ຽວຄໍແລ້ວໃຫ້ມັນຍາວໆຂຶ້ນນະ ກໍມີຄືກັນແມ່ນນະ ທັງທີ່ມັນບໍ່ສົມຄວນເຮັດນັ້ນກະ ແຕ່ວ່າມັນເປັນຄວາມເຊື່ອຂອງເພິ່ນ ເຮົາກໍຕ້ອງໄດ້ເຄົາລົບໃນຄວາມເຊື່ອຂອງເຂົາເຈົ້າ ແລ້ວກໍການຕັດສິນໃຈຂອງຄົນກໍຕ້ອງໄດ້ເຄົາລົບເນາະ. ຫຼາຍຄົນກໍຫຼາຍເວົ້າ ພີ່ນ້ອງເອີຍເນາະ ຫຼາຍຄົນກໍຫຼາຍເວົ້າ. ອັນນີ້ນະ ຄວາມຜິດເຮົາກໍຍອມຮັບວ່າເຮົາຜິດເດ້ພີ່ນ້ອງເອີຍ ແຕ່ວ່າບາງເລື່ອງຂີ້ປາກສັງຄົມ ຫຼືວ່າອີ່ຫຍັງກໍຕາມເນາະ ຂີ້ປາກສັງຄົມກໍຕາມ ເພິ່ນນະບໍ່ເຂົ້າໃຈເຮົາຢູ່ແລ້ວ ບໍ່ໄດ້ເຂົ້າໃຈວ່າການສູນເສຍນະ ມັນຕ້ອງເຈີກັບສິ່ງໃດແດ່ເນາະ ບໍ່ໄດ້ເຂົ້າໃຈວ່າການສູນເສຍນະ ເຈີກັບສິ່ງໃດບ້າງ ມີອີ່ຫຍັງ ມີອີ່ຫຍັງບ້າງ. ເພາະວ່າການສູນເສຍນີ້ບໍ່ມີໃຜຢາກເຈີ ແຕ່ວ່າເມື່ອເຈີແລ້ວ ເຮົາກໍທຳໃນສິ່ງທີ່ດີທີ່ສຸດ. ສິ່ງທີ່ດີທີ່ສຸດແບບໃດພີ່ນ້ອງ? ສິ່ງທີ່ດີທີ່ສຸດນີ້ກໍຄືໄດ້ທຳຕາມໃຈຂອງຕົວເອງນີ້ ຕາມໃຈຂອງຕົວເອງ ແລະກໍບໍ່ໄດ້ຜິດໃຜ ນັ້ນຄືສິ່ງທີ່ດີທີ່ສຸດ. ເຮົາບໍ່ໄດ້ໄປປຸ້ນໄປຈີ້ຜູ້ໃດມາຈູດໃຫ້ສະເພາະເຮົາເດ້ ກໍບໍ່ໄດ້ໄປປຸ້ນໃຜເນາະ. ລົດກໍລົດລາວຂີ່ຊຸມື້ ຄັນບໍ່ເຊື່ອກໍມາຖາມຊາວບ້ານເຂດໃກ້ຄຽງນີ້ ບ້ານເຂດໃກ້ຄຽງວ່າຊັ້ນຊະ ວ່າລົດລາວແທ້ບໍ່ ແລ້ວລາວຂີ່ຄູ່ມື້ບໍ່ຫັ້ນນະ. ເຮົາບໍ່ໄດ້ໄປເອົາລົດຜູ້ອື່ນມາຈູດວ່າຊັ້ນຊະພີ່ນ້ອງ ຂອງກໍຂອງລາວເອງ ຄອບຄົວກໍບໍ່ໄດ້ເດືອດຮ້ອນຫັ້ນນະ ຄວາມໝາຍນະ. ແລ້ວໝູ່ນັ້ນນະ ຜູ້ FC ຜູ້ເພິ່ນບໍ່ເຂົ້າໃຈນະ ມາເດືອດຮ້ອນນຳເຮົາດຽວນີ້. ເຮົາບໍ່ເຂົ້າໃຈໂຕນີ້ ເຮົາກໍອຸກໃຈເດ້ ອຸກໃຈວ່າເຮົາເຈີການສູນເສຍແລ້ວ ເຮົາຍັງມາເຈີກັບຄຳທີ່ວ່າບໍ່ມີຄວາມຍິນດີຍິນຮ້າຍ. ຖ້າບໍ່ມີຄວາມຄິດເຫັນກໍບໍ່ຕ້ອງອອກຄວາມຄິດເຫັນກໍໄດ້ເນາະ. ກໍມີພວກ FC ທີ່ວ່າເພິ່ນເຂົ້າໃຈ ແລ້ວກໍມີແມ່ຮັກເພິ່ນເຂົ້າໃຈ ເພິ່ນກໍສົ່ງມາແນະນຳຄືກັນ ພີ່ນ້ອງ ວ່າສູດໃຫ້ຄູບາອາຈານ ເພິ່ນສູດໃຫ້ເຄນເຂົ້າວັດ ເພິ່ນວ່າເນາະ. ແຕ່ວ່າເຮົາກໍຮັບຟັງເພິ່ນ ແຕ່ວ່າເຮົາກໍບໍ່ໄດ້ຕັດສິນໃຈເຮັດແບບນັ້ນ ເພາະວ່າເຮົາຟັງເພິ່ນກໍຟັງ ສິ່ງໃດທີ່ເຮົາປະຕິບັດໄດ້ ເຮົາກໍຕ້ອງປະຕິບັດ ແຕ່ວ່າສິ່ງໃດທີ່ມັນຂັດກັບຈິດໃຈ ແລະກໍຄວາມບໍ່ຖືກໃຈຂອງຄົນໃນຄອບຄົວຂອງເຮົາ ແລະກໍຂອງພີ່ຂອງນ້ອງຂອງເຮົາ ແລະກໍຂອງເຮົາເອງ ແລະກໍສິ່ງທີ່ບໍ່ແມ່ນວ່າເພິ່ນສັ່ງເສຍໄປໄດ້ ສິ່ງທີ່ເພິ່ນສັ່ງເສຍ ເພິ່ນຢາກໄດ້ນຳຊ້ຳນະ ລົດຂອງເພິ່ນຂີ່ແຕ່ລະມື້ ທັງທີ່ເຮົາກໍບໍ່ໄດ້ຂີ່ຢູ່ແລ້ວ ຈົ່ງໄວ້ເຮົາກໍບໍ່ໄດ້ໃຊ້ປະໂຫຍດຢູ່ແລ້ວນະ ເພິ່ນຂໍສ່ຳນັ້ນ ເອົາໄປຈູດຖິ້ມໃຫ້ແດ່ ສົມມຸດວ່າເພິ່ນເວົ້ານີ້ ເອົາໄປຈູດຖິ້ມໃຫ້ແດ່ເດີນະ ເຮົາກໍຊິໄດ້ເອົາໄປຈູດ ໃນເມື່ອເຮົາບໍ່ໄດ້ຄິດວ່າຊິໃຊ້ປະໂຫຍດຈາກລົດ ຈາກອັນນັ້ນຢູ່ແລ້ວ. ບໍ່ຕ່າງຈາກເອົາໝໍ້ຂາດໄປຊະໄປ ເວົ້າຄວາມຊື່ຊະເນາະພີ່ນ້ອງ. ກໍຄືເບົາຫຼີເວົ້າຫັ້ນແຫຼະ ແບບເວລາເຮົາເຮັດຕົ້ນເຮັດຫຍັງ ເຮັດກອງບຸນກອງຫຍັງຫາຄົນນີ້ ເຮົາໄປເຄນເຂົ້າວັດເຂົ້າວາ ເພິ່ນເວົ້າວ່າ ນັກປາດອາຈານເພິ່ນເວົ້າວ່າ ເອີ ໄດ້ແລ້ວ ໄດ້ແລ້ວ ເຮົາກໍເຊື່ອວ່າໄດ້ແມ່ນບໍ່? ອັນນີ້ຄືກັນ ທາງນັກປາດອາຈານໃນໝູ່ບ້ານເພິ່ນວ່າເຮັດແບບນັ້ນກໍໄດ້ຄືກັນ ເຮົາກໍເຊື່ອວ່າໄດ້ ໃນເມື່ອມັນເປັນຄວາມເຊື່ອ ມັນບໍ່ມີຕົວໃດຜິດໃດຖືກ. ແຕ່ລະຄົນນະ ບໍ່ມີໃຜເຄີຍຕາຍແລ້ວໄປເບິ່ງເນາະ ບໍ່ມີໃຜເຄີຍຕາຍແລ້ວລະໄປເບິ່ງ ວ່າຜູ້ນັ້ນໄດ້ແທ້ ຜູ້ນີ້ໄດ້ແທ້ນີ້ ບໍ່ມີໃຜຕາຍແລ້ວໄປເບິ່ງດອກ. ຕ້ອງເຂົ້າໃຈໃນຕົວນັ້ນ ບໍ່ຢາກໃຫ້ FC ຊິດຣາມາເກີນມະນຸດມະນານະພີ່ນ້ອງ ດຣາມາເກີນມະນຸດມະນາຫຼາຍກໍບໍ່ດີ ສິ່ງຂອງນະ. ບ່າວໂອລິໄດ້ອັດລົງເຟສແລ້ວເດີ ຖ້າທ່ານໃດທີ່ວ່າ ທາງອັນບ່າວໂອລິກໍບໍ່ຈັກຄວາມຊິເວົ້າຄືກັນເນາະ ເວົ້າສິ່ງໃດກໍ FC ເພິ່ນອາດຊິບໍ່ເຂົ້າໃຈເຮົາ. ການສູນເສຍ ບໍ່ມີໃຜຢາກສູນເສຍເນາະ. ອ້າຍ ພີ່ນ້ອງເອີຍ. ຖ້າສົມມຸດວ່າເນາະ ພີ່ນ້ອງເນາະ ທາງເຮົາເອງນີ້ ເວົ້າຜິດພາດເນາະ ແລ້ວກະທຳສິ່ງທີ່ຜິດກົດໝາຍເນາະ ຜິດກົດໝາຍສິ່ງໃດໜຶ່ງ ຫຼືອີ່ຫຍັງເນາະ ສິ່ງທີ່ເຮົາກະທຳລົງໄປນະ ອັນນັ້ນນະເຮົາຍອມຮັບ ເຮົາຍອມຮັບ ແຕ່ວ່າເຮົາທຳຕາມຄວາມເຊື່ອ ແລ້ວກະທຳຕາມພິທີກຳ ມັນເປັນສິ່ງທີ່ ເຮີ້ຍ ທາງຈິດໃຈມັນຕ້ອງໄດ້ກະທຳ ພີ່ນ້ອງເອີຍເນາະ. ຢາກໃຫ້ທຸກຄົນເຂົ້າໃຈ ແລ້ວກະໃຫ້ກຳລັງໃຈທາງບ່າວໂອລິນຳ. ຊິໂຈມຕີກັນຢ່າງດຽວນະ ມັນບໍ່ໂອເຄປານໃດ ພີ່ນ້ອງເອີຍເນາະ. ອັນນີ້ກໍໄດ້ ເພື່ອຈິດໃຈເຮົາຊິຟື້ນຟູນີ້ກໍບໍ່ໄດ້ແມ່ນງ່າຍໃດ ພີ່ນ້ອງເອີຍ. ເຮີ້ຍ ດຣາມາກໍຫຼາຍອີ່ຫຼີ ພີ່ນ້ອງເອີຍ. ໂອ້ ຕິເດີ ຄົງງຽບໄປສັກພັກ ຄືຊິຫຼາຍມື້ເຕີບຢູ່ ປະມານສາມ ສີ່ ຫ້າມື້ພຸ້ນລະ ຈັ່ງຊິງຽບ. ເປັນກະແສ ກະແສສັງຄົມເນາະ ກະແສສັງຄົມ ກະແສໃນໂລກໂຊຊຽວເນາະ ພີ່ນ້ອງ. ເອົາ ໂອເຄ ພີ່ນ້ອງ ສຳລັບຄລິບນີ້ ບ່າວໂອລິອາດຊິໄດ້ຂໍໂຕກ່ອນເນາະ. ຈັ່ງໃດກໍຂອບຄຸນ ຂອບຄຸນເດີ ເຄົາລົບໃນການຕັດສິນໃຈ ແລະກໍຄອມເມັນຂອງທຸກທ່ານເນາະ. ບໍ່ວ່າຊິດີຫຼືຮ້າຍ ເຮົາກໍນ້ອມຮັບທຸກຄຳຕິຕິງເນາະ. ເຮົາໄດ້ອະທິບາຍໄປເບິດແລ້ວທຸກສິ່ງທຸກຢ່າງເນາະ. ຈັ່ງໃດກໍຢູ່ດີມີແຮງເດີ ຂໍໃຫ້ທຸກທ່ານໄປສູ່ຄວາມຈະເລີນເນາະ ແລ້ວກໍຂໍໃຫ້ພໍ່ຂອງຂ້າພະເຈົ້າເອງໄປສູ່ສຸຄະຕິ ຂຶ້ນສະຫວັນຊັ້ນຟ້າ ຕາມຈຸດປະສົງຂອງລູກຂອງຫຼານດ້ວຍເຖີດ. ສາທຸ.